ສະຫວັດດີພີ່ນ້ອງລາວ ພີ່ນ້ອງໄທເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດແຮງງານລາວ Channel ເນາະ ແລະ ມື້ນີ້ເຮົາກໍມີແຂກຮັບເຊີນເຮົາເນາະ, ນັ້ນກໍຄືບ່າວຕົ້ນ Channel. ສະຫວັດດີຄັບ ບ່າວຕົ້ນຄັບ. ສະຫວັດດີຄັບ ສະຫວັດດີຄັບ FC ບ່າວຍອດໝົດສູ່ຜູ້ສູ່ຄົນເນາະ. ມື້ນີ້ເຮົາກໍນັ່ງຢູ່ໃນເຮືອນບ່າວຍອດນີ້ ຢູ່ທາງຫຼັງເຮົານີ້ເນາະ. ຖືວ່າມື້ນີ້ກະຢູ່ໃນພາບບ້ານບ່າວຍອດເອງເນາະ, ກະເປັນທາງດ້ານຫຼັງ ອັນແບັກກຣາວຂ້າງຫຼັງກໍຄືຜະໜັງບ້ານເພິ່ນທຸກຄົນ, ບ້ານບ່າວຍອດ ທີ່ເພິ່ນໄປຫາເງິນໃນປະເທດໄທ ເພິ່ນກໍມາສ້າງທຸກຄົນ, ເພິ່ນມາສ້າງບ້ານເພິ່ນ. ບ່າວຕົ້ນກໍມາພັກຢູ່ບ້ານເພິ່ນເນາະ ສອງສາມມື້ແລ້ວທຸກຄົນ, ແຕ່ຍັງບໍ່ໄດ້ກັບປະເທດໄທ. ມື້ອື່ນພຸ້ນລະທຸກຄົນ ບ່າວຕົ້ນຊິໄດ້ກັບ. ກໍເປັນຫ່ວງເປັນໃຍ ເຫັນຂ່າວເນາະ, ເຫັນຂ່າວແບບວ່າ ບ່າວຕົ້ນຄຸຍກັບແຟນບ່າວຕົ້ນຕອນບ່າຍໆຫັ້ນລະ, ແຟນບ່າວຕົ້ນວ່າ ພັດລົມສັ່ນເນາະ ແລ້ວກໍຕຶກສັ່ນ, ກໍເລີຍແບບວ່າ ເອົ້າ ມັນເປັນຫຍັງ? ລົດ 10 ລໍ້ວິ່ງແຮງບໍ່? ທີ່ຈິງແລ້ວບໍ່ແມ່ນທຸກຄົນ, ບ່າວຕົ້ນກໍສັ່ງໃຫ້ແຟນບ່າວຕົ້ນນີ້ລົງຂ້າງລ່າງເລີຍ, ແລ້ວກໍມີມຽນມາແດ່ ພັກທີ່ຕຶກບ່າວຕົ້ນ ແລ້ວກໍຄົນໄທແດ່ຫຼາຍໆຄົນ ກໍພາກັນລົງເນາະ, ແຍ່ງກັນລົງບັນໄດທຸກຄົນ. ແຕ່ວ່າຕຶກທີ່ບ່າວຕົ້ນຢູ່ຫັ້ນກະເປັນຕຶກສີ່ຊັ້ນ, ແຕ່ບ່າວຕົ້ນຢູ່ຊັ້ນສາມທຸກຄົນ. ຖືວ່າລົງຕອນນີ້ ບ່າວຕົ້ນ ແຟນຂອງບ່າວຕົ້ນກໍຍັງບໍ່ໄດ້ຂຶ້ນເນາະ, ຍັງບໍ່ໄດ້ຂຶ້ນຕຶກ ເພາະວ່າຢ້ານທຸກຄົນ, ລໍຟັງສະຖານະການກ່ອນ. ບັດນີ້ກໍຫຼິ້ນໂທລະສັບເນາະທຸກຄົນ, ເບິ່ງໂທລະສັບມັນກໍຂຶ້ນຟີດ ຂຶ້ນຟີດແຜ່ນດິນໄຫວຢູ່ໃນມຽນມາເນາະ, ຈຸດໃຈກາງກໍຢູ່ໃນມຽນມາ, ກໍກະທົບເຖິງປະເທດໄທ ຖືວ່າໜັກສຸດແຫຼະທຸກຄົນເນາະ. ບາງຄົນ ຄົນໄທເພິ່ນບອກວ່າໜັກສຸດແລ້ວນີ້, ແຕ່ກ່ອນກໍເຄີຍເກີດຢູ່ໃນກຸງເທບມະຫານະຄອນ, ແຕ່ວ່າຮູ້ສຶກເຖິງຄວາມສັ່ນສະເທືອນຊື່ໆນະ, ແຕ່ບໍ່ໄດ້ເກີດເຫດແຮງແບບນີ້ ຄືວ່າຕຶກຖະຫຼົ່ມ ເຄນຖະຫຼົ່ມ ຄືຢູ່ໃນສວນຈະຕຸຈັກ ໃກ້ໆສວນຈະຕຸຈັກເນາະ, ຄືສຳນັກງານໃຫຍ່ຕວດເງິນແຜ່ນດິນຂອງປະເທດໄທ ເປັນຕຶກອາຄານ 30 ຊັ້ນເນາະ, ເຊິ່ງພັງຖະຫຼົ່ມລົງມາ. ເຊິ່ງບ່າວຕົ້ນກໍເຄີຍໄປຖ່າຍຄລິບເນາະ, ຖ້າຜູ້ໃດແບບວ່ານັ່ງລົດຜ່ານສະຖານີກາງບາງຊື່ ຫຼືວ່າໄປທ່ຽວສວນຈະຕຸຈັກ ອາດຊິເຫັນຕຶກແບບນີ້ຢູ່ຜູ້ດຽວເລີຍທຸກຄົນ, ຢູ່ຜູ້ດຽວໂດດໆເລີຍ. ຖືວ່າ ໄກບໍ່ກັບໄອ້ຢູນຽນມໍນີ້ ໄກບໍ່? ຢູນຽນມໍມັນກໍບໍ່ໄກເນາະພີ່ນ້ອງ, ຢູນຽນມໍກໍຄື ຢູນຽນມໍກໍເປັນເຂດຈະຕຸຈັກຄືກັນ, ແຕ່ວ່າສຳນັກງານທີ່ຕວດເງິນແຜ່ນດິນກໍໜ້າຊິເປັນເຂດຈະຕຸຈັກຄືກັນນະ. ບໍ່ໄກ ເພາະວ່າຄືຈັ່ງບ່າວຍອດໄດ້ໂທຄຸຍເນາະ, ໂທຄຸຍກັບນ້ອງສາວ ເພາະວ່ານ້ອງສາວທຳງານຢູ່ຫັ້ນ ແລະ ນ້ອງສາວກໍ ລີບວິ່ງລົງມາວ່າຊັ້ນຊະ, ລີບວິ່ງລົງມາ ແລ້ວກໍມີຫຼານ ຫຼືວ່າມີຍາດອີກຜູ້ໜຶ່ງ ກໍເຊິ່ງວ່າຕາມຫາເນາະ, ບ່າວຍອດກໍຢູ່ພີ້ກໍແບບວ່າລຸ້ນ ເພາະວ່າບໍ່ເຈີກັນເນາະ, ບໍ່ເຈີກັນ ເພາະວ່າເຮັດງານຢູ່ຄົນລະທີ່ວ່າຊັ້ນຊະ, ແຕ່ເປັນບ່ອນດຽວກັນນະ, ສະຖານ ແບບວ່າຢູ່ຄົນລະຮ້ານວ່າຊັ້ນຊະ, ແຕ່ເປັນຕຶກດຽວກັນ, ກໍລົງມາບໍ່ເຈີ. ພໍເຮົາມາເບິ່ງຂ່າວແລ້ວແບບ ພໍເຮົາກໍບໍ່ຮູ້ເນາະ, ຄືບ່າວຍອດກໍບໍ່ຮູ້ວ່າຢູ່ໃສກັນແທ້ນະ, ແຕ່ພໍໄດ້ເຫັນຂ່າວແລ້ວກໍຍັງມີຄວາມອຸ່ນໃຈເນາະ, ແບບວ່າບໍ່ໄດ້ແມ່ນບ່ອນທີ່ນ້ອງເຮັດງານເນາະ. ແຕ່ກໍທາງຄືບ່າວຍອດກໍສະແດງຄວາມເສຍໃຈນະ ທີ່ແບບວ່າມີເຫດການທີ່ບໍ່ຢາກໃຫ້ມີໃຜເກີດຂຶ້ນວ່າຊັ້ນຊະ, ແລະ ຄົນກໍບໍ່ໄດ້ສ້າງຂຶ້ນ. ແມ່ນໆ ເປັນແບບວ່າທຳມະຊາດເນາະທຸກຄົນ, ເກີດຂຶ້ນມາເອງ ທຳມະຊາດເກີດຂຶ້ນມາເອງ, ຊຶ່ງເຮົາຊິຫຼີກລ່ຽງຈັ່ງໃດເນາະ, ບ່າວຕົ້ນກໍບໍ່ຮູ້ແບບວ່າຂັ້ນຕອນການຫຼີກລ່ຽງບໍ່ໃຫ້ເກີດແຜ່ນດິນໄຫວນີ້ນະ, ບໍ່ໃຫ້ຕັດໄມ້ທຳລາຍປ່າບໍ່ ຫຼືຈັ່ງໃດ, ບໍ່ໃຫ້ຈູດປ່າເຜົາປ່າບໍ່ ຫຼືຈັ່ງໃດເນາະທຸກຄົນ, ແບບວ່າເຮົາຊິຫຼີກລ່ຽງນີ້ນະ. ບ່າວຍອດຄິດວ່າໜ້າຈະບໍ່ແມ່ນ ບ່າວຍອດວ່ານະ. ບໍ່ແມ່ນເນາະ. ບໍ່ແມ່ນ. ຫຼືວ່າບ່າວຕົ້ນຄິດວ່າມັນກ່ຽວກັບໂລກຮ້ອນບໍ່? ເພາະວ່າມັນເກີດອາກາດຮ້ອນນະ ມື້ນີ້ຮ້ອນ ຮ້ອນສຸດໆນະ. ຮ້ອນມາກໆເລີຍ. ຮ້ອນ ຫຼືວ່າກ່ຽວກັບອາກາດຮ້ອນບໍ່ທຸກຄົນ ຫຼືວ່າເປັນຈັ່ງໃດເນາະ? ຫຼືວ່າເຮົາຕັດໄມ້ທຳລາຍປ່າຫຼາຍບໍ່ ຫຼືວ່າຈັ່ງໃດເນາະ? ຄືເຮົາກໍບໍ່ສາມາດຮູ້ໄດ້ໃນຈຸດນີ້. ແມ່ນໆໆ ບໍ່ສາມາດຮູ້ໄດ້ວ່າເກີດຈັ່ງໃດ, ແຕ່ສິ່ງ ຄືມັນເກີດຂຶ້ນແລ້ວເນາະ, ຄືມື້ນີ້ເນາະ ກະຖ້າຫາກວ່າຜູ້ໃດຢູ່ໃນຂົງເຂດເນາະ ຢູ່ຂົງເຂດກຸງເທບມະຫານະຄອນ ກະຢາກໃຫ້ທຸກຄົນແບບວ່າມີສະຕິເນາະ ວ່າຊັ້ນຊະເນາະ. ແມ່ນ ສະຕິຄືສິ່ງທີ່ດີທີ່ສຸດວ່າຊັ້ນຊະ. ບາງທີມີສຽງ ເພາະວ່າແຕ່ລະພື້ນທີ່ເນາະ ຄືແຕ່ລະຕຶກເພິ່ນກໍຈະມີວໍເນາະ ຄືບ້ານເຮົາເນາະ. ແມ່ນ ແບບວ່າມີກະດິ່ງແຈ້ງເຕືອນຢູ່ແລ້ວ, ຢາກໃຫ້ທຸກຄົນແບບວ່າລະມັດລະວັງເນາະ. ຖ້າຫາກວ່າມີກະດິ່ງ ຫຼືວ່າແບບມີສິ່ງທີ່ແບບວ່າເພິ່ນເຕືອນວ່າ ເຮົາແບບວ່າໃຫ້ເຮົາລົງມາວ່າຊັ້ນ, ຫຼືວ່າເຮົາຢູ່ບ່ອນສູງ ຫຼືວ່າຢູ່ສະຖານທີ່ອັນຕະລາຍ ໃຫ້ແບບວ່າໃຫ້ຫຼົບຫຼີກເນາະ ໃຫ້ມີສະຕິ. ນັ້ນກໍຄືແບບວ່າຄວາມມີສະຕິກໍເປັນສິ່ງທີ່ເຮົາທີ່ຈະເພິ່ງໄດ້ທີ່ສຸດແລ້ວ ນາຍຕົ້ນເນາະ. ແມ່ນ ແມ່ນບໍ່? ແມ່ນໆ ເພາະວ່າ ສິ່ງເລື່ອງລາວເຫຼົ່ານີ້ບໍ່ມີໃຜເປັນຜູ້ສ້າງຂຶ້ນ, ເກີດຂຶ້ນເອງເນາະ, ເກີດຂຶ້ນເອງ ທີ່ບໍ່ສາມາດຫຼີກໄດ້, ທີ່ບໍ່ສາມາດຮູ້ລ່ວງໜ້າ ວ່າຊັ້ນຊະເນາະ. ຖືວ່າຮູ້ລ່ວງໜ້າບໍ່ ຫຼືວ່າ ບໍ່ຮູ້ ບໍ່ຮູ້. ຄັນຮູ້ລ່ວງໜ້າກໍບໍ່ມີແບບນີ້ເນາະທຸກຄົນ. ຄັນຮູ້ລ່ວງໜ້າກໍ ຖ້າວ່າຮູ້ກ່ອນ 1 ຊົ່ວໂມງກໍ ຄືປະເທດໄທ ລະບົບການແຈ້ງເຕືອນກໍດີຢູ່ແລ້ວ, ລະບົບຮັກສາຄວາມປອດໄພຫັ້ນນະ. ຖ້າວ່າຮູ້ກ່ອນຫັ້ນນະ ຄືພາຍຸນີ້ເນາະ, ພາຍຸນີ້ກໍເພິ່ນອາດຊິຮູ້ກ່ອນ ພາຍຸຊິເຂົ້າເນາະ, ຊິເຂົ້າກຸງເທບ ຫຼືວ່າຊິເຂົ້າຈັງຫວັດໜອງຄົງໜອງຄາຍ ເພິ່ນກໍຊິເຕືອນກ່ອນວ່າໃຫ້ລະມັດລະວັງ. ແຕ່ອັນນີ້ນັ້ນບໍ່ໄດ້ຮູ້ລ່ວງໜ້າວ່າຊິເກີດຫັ້ນນະທຸກຄົນ, ກໍເລີຍແບບວ່າຊ່ອຍເຫຼືອບໍ່ທັນເນາະ, ຊ່ອຍເຫຼືອບໍ່ທັນ. ຄືແຜ່ນດິນໄຫວນີ້ເປັນສິ່ງທີ່ໜ້າກົວທີ່ສຸດທຸກຄົນ. ຖ້າວ່າພາຍຸແມ່ນຫຍັງ ເຮົາກໍຍັງມີຮູ້ລ່ວງໜ້າເນາະ, ຊັບພະຍາກອນອາກາດເພິ່ນຍັງຕວດພົບວ່າພາຍຸຊິເຂົ້າລູກນັ້ນລູກນີ້ ເປັນແຮງຄວາມເລັວລົມ 200 ກິໂລແມັດຕໍ່ຊົ່ວໂມງ ຫຼື 300 ກິໂລແມັດຕໍ່ຊົ່ວໂມງ ເຮົາກໍຊິສາມາດຫຼີກລ່ຽງໄດ້ນະ. ແຕ່ວ່າອັນນີ້ແຜ່ນດິນໄຫວນະ ມັນກໍເກີດຂຶ້ນປຸບປັບໂລດເນາະ, ເກີດຂຶ້ນປຸບປັບເລີຍ. ຄືຈັ່ງເຮົານີ້ເນາະ ຄືບ່າວຍອດກະມີນ້ອງສາວພີ່ນ້ອງ ທີ່ທຳງານຢູ່ໃນບໍລິເວນໃກ້ຄຽງເນາະ, ແລ້ວກະທາງບ່າວຕົ້ນກະມີແຟນເພິ່ນ ແລ້ວກະພ້ອມດ້ວຍລູກໃນທ້ອງທຳງານຢູ່ຫັ້ນ, ເຊິ່ງວ່າເພິ່ນກະກົດດັນ ແລ້ວກະແບບວ່າຄິດຮອດ ແລ້ວກະເປັນຫ່ວງພ້ອມໆກັນເນາະ, ແບບວ່າມັນເປັນອີກໜຶ່ງເລື່ອງລາວທີ່ແບບວ່າເຮົາຢາກນຳມາເລົ່າວ່າ ເຫດການແບບນີ້ນະ ຄົນທີ່ເຮົາຮັກ ຫຼືວ່າຄົນທີ່ແບບເຮົາຜູກພັນເນາະ ໄປຢູ່ຈຸດໆນັ້ນແລ້ວເຮົາເຫັນລັກສະນະນີ້ນະ ຖືວ່າຄັນເວົ້າແລ້ວກໍບໍ່ຢາກເວົ້າ ບໍ່ຢາກອອກ ບ່າວຍອດ ວ່າຕົ້ນນະ. ຄືເຫັນຄົນລາວຫຼາຍໆຄົນເນາະ ກໍໄດ້ຮັບຜົນກະທົບ ຢ້ານກົວເນາະທຸກຄົນ, ບໍ່ວ່າແຕ່ຄົນລາວຄົນໄທແຫຼະ ເພາະວ່າເຫດການແບບນີ້ກໍມັນຮຸນແຮງເກີນໄປຫັ້ນນະ, ແບບວ່າດົນໆພົບພໍ້ເທື່ອໜຶ່ງ. ຖ້າວ່າພາຍຸຝົນແມ່ນຫຍັງນີ້ກໍຄືວ່າຢ້ານຢູ່ ແຕ່ວ່າບໍ່ຄວາມຮຸນແຮງແບບນີ້. ແຕ່ວ່າອັນນີ້ບາງຄົນອາຍຸ 40 ແລ້ວ ກໍຍັງບໍ່ເຄີຍເຈີແບບຄວາມຮຸນແຮງແບບນີ້ຈັກເທື່ອເນາະ. ແຕ່ສິ່ງໜຶ່ງທີ່ບ່າວຕົ້ນຢາກຊື່ນຊົມກໍຄືໜ່ວຍກູ້ໄພຂອງປະເທດໄທເນາະທຸກຄົນ, ໜ່ວຍກູ້ໄພ ຫຼືວ່າແພດອາສາສະໝັກຢູ່ໃນປະເທດໄທ ຫຼືວ່າແພດຫຍັງຕ່າງໆ ໜ່ວຍງານຕ່າງໆຂອງປະເທດໄທຫັ້ນນະ ເພິ່ນຊ່ອຍເຫຼືອແບບທັນທ່ວງທີເລີຍເນາະ, ແບບວ່າເກີດແຜ່ນດິນໄຫວມາຮອດ 10 ນາທີໜຶ່ງທຸກຄົນ ກູ້ໄພເຕັມເລີຍ ຕຶກທີ່ຖະຫຼົ່ມລົງມາເນາະ. ບ່າວຕົ້ນກໍຢາກຂໍຊື່ນຊົມເນາະ ໃນລະບົບຂອງປະເທດໄທ ເພິ່ນວ່ອງໄວອີ່ຫຼີທຸກຄົນ, ເພິ່ນສາມາດຊ່ອຍຄົນອອກມາໄດ້ກໍຄືເຈັດຄົນເນາະ ຕອນນີ້ເນາະ, ຕອນບ່າວຕົ້ນນັ່ງອັດຄລິບຢູ່ກໍເຈັດຄົນ. ແຕ່ວ່າບ່າວຕົ້ນກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ເສຍຊີວິດສອງຄົນ ເພິ່ນລາຍງານເບື້ອງຕົ້ນ. ເປັນແຮງງານລາວບໍ່ ຫຼືວ່າຍັງ ບໍ່ຮູ້ເນາະ, ຍັງບໍ່ຮູ້ລາຍລະອຽດວ່າເປັນແຮງງານລາວບໍ່ ຫຼືວ່າແຮງງານມຽນມາ ຫຼືວ່າແຮງງານກຳປູເຈຍ ຫຼືວ່າພີ່ນ້ອງທາງຝັ່ງໄທເນາະ, ແຕ່ວ່າຍັງບໍ່ຮູ້. ຢ່າງອື່ນກະຂໍສະແດງຄວາມເສຍໃຈກັບຄອບຄົວເນາະ ທີ່ໄດ້ສູນເສຍໄປຫາເງິນຫາທອງ ກະເກີດເຫດການແບບນີ້ເນາະ, ກະບໍ່ມີໃຜຢາກໃຫ້ເກີດ ແຕ່ມັນເກີດຂຶ້ນມາແລ້ວ ກະພວກເຮົາກະບໍ່ມີຫຍັງແບບວ່າຊິໄປຊ່ອຍເຫຼືອໄດ້, ກະມີແຕ່ຂໍສະແດງຄວາມເສຍໃຈເນາະ ກຳລັງໃຈ ກຳລັງໃຈເນາະ, ເຮົາຕ້ອງສູ້ໄປນຳກັນທຸກຄົນເນາະ ຢູ່ໃນໂລກໃບນີ້. ເຊິ່ງຢູ່ນະຄອນຫຼວງວຽງຈັນກະໄດ້ຮັບຜົນກະທົບເຊັ່ນກັນທຸກຄົນ, ແຕ່ວ່າຍັງບໍ່ມີລາຍງານເບື້ອງຕົ້ນວ່າຕຶກ ຫຼືວ່າອາຄານຖະຫຼົ່ມລົງມາເນາະ, ແຕ່ວ່າໄດ້ຮັບຜົນກະທົບຄວາມສັ່ນສະເທືອນຂອງແຜ່ນດິນໄຫວໃນຄັ້ງນີ້. ຄືເຫດເກີດນີ້ຢູ່ທີ່ມຽນມາ ມຽນມາເນາະທຸກຄົນ ມຽນມາ. ຄືບາງແຫຼ່ງຂ່າວເພິ່ນວ່າ 7.9 ເລັກເຕີເນາະ, ບາງຂ່າວວ່າ 7.7 ເລັກເຕີເນາະ, ຖືວ່າມັນແຮງພໍສົມຄວນ. ແຕ່ກ່ອນກໍເຄີຍເກີດຢູ່ທຸກຄົນ 3-4 ເລັກເຕີເນາະ, ແຕ່ວ່າອັນນີ້ 7.7 ເລັກເຕີ ຖືວ່າແຮງພໍສົມຄວນທຸກຄົນ, ແຮງພໍສົມຄວນ. ຖ້າວ່າ 10 ເລັກເຕີນີ້ ໂຫ ອັນຕະລາຍເລີຍທຸກຄົນ. ຖືວ່າກໍເປັນປະຫວັດສາດເນາະ. ແມ່ນ. ຄືສິ່ງທີ່ເຮົາໄດ້ເຫັນເນາະ ຄືບ່າວຍອດກະແບບວ່າຢາກຂໍຊື່ນຊົມອີກທີ່ແບບວ່າຕົ້ນຍັງບໍ່ໄດ້ເອີ່ຍເຖິງ ນັ້ນກໍຄືນັກຂ່າວ ໄວເນາະ. ແນ່ນອນ ນັກຂ່າວ ເຂົ້າໄປເຖິງ ທັງທີ່ຕອນນັ້ນນະ ຕອນທີ່ເພິ່ນໄລຟ໌ສົດຢູ່ນະ ມັນກໍຍັງແບບວ່າຍັງມີສັ່ນສະເທືອນຢູ່ເນາະ, ແຕ່ວ່າເພິ່ນຖ່າຍທອດໃຫ້ເຮົາໄດ້ເບິ່ງເນາະ. ຢ່າງຄືບ່າວຍອດກະໄດ້ຊົມຜ່ານໂທລະສັບມືຖືເນາະ ແບບວ່າເຂົ້າໄປເຖິງອະ ແປັບໜຶ່ງກໍກູ້ໄພມາແລ້ວ. ນີ້ຄືແບບວ່າຢ່າງໜ້ອຍກະສິ່ງເຫຼົ່ານີ້ເກີດຂຶ້ນ ແຕ່ວ່າສິ່ງເຫຼົ່ານີ້ກໍມາຕອບແທນ ຫຼືວ່າມາເຮັດໃຫ້ເຮົາອຸ່ນໃຈຂຶ້ນເນາະ ບ່າວຕົ້ນເນາະ ແມ່ນບໍ່? ໃຫ້ເຮົາຮູ້ເລື່ອງລາວຂຶ້ນເນາະ. ຄືວ່ານັກຂ່າວກັບກູ້ໄພນີ້ເພິ່ນຊິໄປນຳກັນທຸກຄົນ ປະເທດໄທ ໄວ ລົງຕົວຈິງ ບໍ່ແມ່ນເພິ່ນຊິນັ່ງຢູ່ໃນຫ້ອງແອຢ່າງດຽວເດ້ ບໍ່ແມ່ນແບບນັ້ນເດ້ທຸກຄົນ. ຄືຢູ່ປະເທດໄທຕ້ອງລົງສະໜາມຕົວຈິງອະ ຕ້ອງຖ່າຍໃຫ້ຈິງໆອະ ຕ້ອງຊ່ອຍເຫຼືອຄົນເຈັບຈິງໆອະ ຄືນັກຂ່າວປະເທດໄທອະທຸກຄົນ. ເພາະສະນັ້ນແລ້ວນີ້ ເຫດນີ້ແຫຼະ ຄົນລາວຄືເຮົາຢູ່ໃນປະເທດລາວນີ້ ຕອນນີ້ກໍຍັງເບິ່ງຂ່າວໄທຫັ້ນນະທຸກຄົນ ເຊິ່ງມັນວ່ອງໄວທັນໃຈ ທັນເຫດການຈິງໆ. ມັນສົມເປັນກັບນັກຂ່າວອີ່ຫຼີທຸກຄົນ. ມັນເປັນຕາເບິ່ງວ່າຊັ້ນຊະເນາະ. ແມ່ນໆ ມັນເປັນຕາເບິ່ງ ແລ້ວກໍຕາລຸ້ນລະທຶກເນາະ. ແມ່ນໆ ເພາະວ່າຄົນເຮົາກໍມັກຄວາມວ່ອງໄວ ແລ້ວກໍຊັດເຈນເນາະ. ຖືວ່າບ້ານເພິ່ນນີ້ກໍຖືວ່າສຸດຍອດທຸກຄົນເນາະ ເພາະວ່າເຮົາກໍໄດ້ຮູ້ວ່າເກີດເຫດແຮງສ່ຳໃດ ມີຫຍັງມີຜົນກະທົບ ກໍເພາະນີ້ແຫຼະ ນັກຂ່າວນີ້ແຫຼະທຸກຄົນ. ບ່າວຕົ້ນກໍຢາກຂໍຊື່ນຊົມເນາະ ຢາກຂໍຊື່ນຊົມນັກຂ່າວບ້ານເພິ່ນ ວ່າງ່າຍຊະ. ຄືຄລິບນີ້ກໍຊິປະມານນີ້ນະພີ່ນ້ອງ. ຢາກມີຄຳແບບວ່າອວຍພອນ ມີຄຳແບບວ່າສົ່ງກຳລັງໃຈບໍ່ໃຫ້ພີ່ໆຢູ່ພຸ້ນ? ສຳລັບເນາະ ສຳລັບບ່າວຕົ້ນ ບ່າວຍອດ ແລ້ວກໍເປັນຄົນລາວຄົນໜຶ່ງເນາະ ທີ່ໄປຫາເງິນສ້າງເນື້ອສ້າງໂຕຢູ່ໃນປະເທດໄທ ລວມເຖິງແຮງງານລາວຫຼາຍໆຄົນທີ່ຢູ່ ໄປທຳມາຫາກິນຢູ່ໃນປະເທດໄທເນາະ ພໍ່ແມ່ກະມີເງິນມີທອງໃຊ້ກະເພາະເງິນປະເທດໄທ ກະຢາກອວຍພອນໃຫ້ພໍ່ແມ່ພີ່ນ້ອງເນາະ ບໍ່ໃຫ້ຜ່ານພົ້ນ ຂໍໃຫ້ຜ່ານພົ້ນເນາະ ວິກິດໃນຄັ້ງນີ້ ແຜ່ນດິນໄຫວທົ່ວກຸງເທບມະຫານະຄອນເນາະ ຂໍໃຫ້ທຸກຄົນປອດໄພ ແລະ ຂໍສົ່ງກຳລັງໃຈໃຫ້ພີ່ນ້ອງໄທ ພີ່ນ້ອງລາວ ພີ່ນ້ອງຊາວມຽນມາໝົດສູ່ຜູ້ສູ່ຄົນເນາະ. ຄັບ ນັ້ນກໍຄືເປັນອີກແນວຄິດຂອງຄົນລາວເນາະພີ່ນ້ອງເນາະ ເປັນຄຳອວຍພອນ ແລ້ວກໍເປັນການເລົ່າເລື່ອງທີ່ແບບວ່າເຮົາໄດ້ເຈີແບບວ່າສະພາບຈິດໃຈເຮົານະ ຄືຄົນທາງພີ້ກໍບໍ່ດີເນາະ. ກໍສຳລັບມື້ນີ້ພີ່ນ້ອງກໍປະມານນັ້ນເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບຜົມ.